ສະຫວັດດີຈ້າພີ່ນ້ອງ, ດົນແລ້ວບໍ່ໄດ້ພາເຂົ້າສວນ, ມື້ນີ້ພາມາເກັບໂຣສແມຣີ ສຳລັບຊິເອົາໄປໃສ່ເນື້ອຍ່າງຈ້າ. ດຽວມຸກຊິໃຫ້ເບິ່ງ. ນີ້ຊິເປັນປ່າໝາກສະຕໍເບີຣີເດ້ຈ້າ. ອອກໜ່ວຍແລ້ວນີ້ ແຕ່ວ່າມັນບໍ່ທັນໄດ້ແດງດອກຈ້າ, ມັນຫົວກໍເລີ່ມອອກເນາະ. ນີ້ໝາກມັນຈ້າ, ມຸກປູກຕົ້ນຫອມກັ້ນຂ້າງໆ. ເຂົາບອກວ່າຕົ້ນຫອມນີ້ຊິໄລ່ໜອນພະນະວ່າ, ເຮົາກໍເລີຍປູກເບິ່ງຈ້າ. ຄັນບໍ່ຊັ້ນນະ ອອກໝາກມາບາດໃດຖືກໜອນກິນເບິດຈ້າພີ່ນ້ອງ, ບໍ່ເຫຼືອຮອດລູກຊ້ຳ. ແມຣີຢູ່ນີ້ຈ້າພີ່ນ້ອງ, ມຸກຕັດມັນໃຫ້ມັນສັ້ນໆ ເພາະວ່າມັນແຫ້ງຊັ້ນເດ້ຈ້າ. ພໍຕັດສັ້ນປຸບ ມັນກໍເລີ່ມປົ່ງຍອດອອກມາຈ້າ. ແລ້ວກໍມີຕົ້ນໝາກຂີ້ເຄຍນະຢູ່ຂ້າງໆ ແຕ່ວ່າບໍ່ທັນໄດ້ມີໜ່ວຍ. ກໍຊິເກັບໄປແບບວ່າເລັກນ້ອຍ ພໍໄປໃສ່ເນື້ອຍ່າງໃຫ້ມັນຫອມໆຈັກໜ້ອຍນະ. ຊີຈີນມີຢູ່ຕົ້ນດຽວຈ້າ, ງາມໆ ເຈົ້າເບິ່ງເດີ. ມຸກເກັບແຕ່ດ້ານຂ້າງລ່າງເດ້ຈ້າ. ເປັນຕົ້ນທົງເທັງທີ່ມຸກຊື້ມາປູກຈ້າພີ່ນ້ອງ. ນີ້ ລະຄັງທອງ ຫຼືວ່າກູສເບີຣີນະຄະ ຫຼືວ່າໂກລເດັນເບີຣີ ແລ້ວແຕ່ເຮົາຈະຮຽກ. ມຸກຊື້ມາຈາກບັນນິງ. ອັນນີ້ເລີ່ມເປັນໝາກແລ້ວ. ສຸກແລ້ວຈ້າ ສະເຕັກ. ໂອ້ ນ້ຳມັນອອກ. ຈິງໆ ເຮົາຊິຕ້ອງພັກໄວ້ຈັກໜ່ອຍໜຶ່ງ ແລ້ວກໍຄ່ອຍເອົາມາຫັ່ນ, ແຕ່ວ່າບໍ່ເປັນຫຍັງ ເພາະວ່າມື້ນີ້ຟ້າວຫັ່ນເປັນຕອນພໍດີຄຳ. ແລ້ວຊິກິນກັບນ້ຳພິກປາລ້າຄືເກົ່າຈ້າ, ນ້ຳພິກຕາໄຄເມື່ອວານນີ້ລະ. ໂອ້ ກຳລັງດີເລີຍ, ຂ້າງໃນແບບນຸ້ມໆເລີຍ. ຄັນດິບໆ ມຸກກິນບໍ່ຄັກຈ້າພີ່ນ້ອງ. ລາງຄົນເຂົາຊິມັກແບບວ່າມີດຽມແຣນະ, ແຕ່ວ່າຄັນແບບຊົມພູຊົມພູກໍພໍທົນ, ຄັນມັນແດງຈຶ່ງເຄິ່ງນີ້ ເອົາກັບໄປຍ່າງໃໝ່. ກິນບໍ່ຄັກແມ່ນເນື້ອດິບອະ. ເພິ່ນວ່າກິນກ້ອຍໃຫ້ເບິ່ງແດ່ພະນະ. ໂອ້ ກ້ອຍບໍ່ໄຫວຈ້າ. ຂໍຕົວ ສຳລັບເນື້ອດິບບໍ່ເອົາ. ຂະໜາດປາດິບຍັງຖອຍເລີຍຕອນນີ້. ເຫັນພະຍາດລຸຍຫຼາຍລຸຍຫຼາຍອອກມາ. ກິນຜັກສົດກໍພໍແຮງແລ້ວ. ຜັກສົດກໍພະຍາດໃບໄມ້ໄດຕັບເດ້ຈ້າ, ຄັນລ້າງບໍ່ດີ ລະວັງດີໆ. ເພາະວ່າກິນຜັກສົດເຍອະ ກໍເລີຍລ້ຽງເນື້ອດິບ ກຸ້ງດິບຈ້າ ລ້ຽງ. ຮຽບຮ້ອຍກັນຈ້າ. ເພຍ ຊິມເບິ່ງດູ ໂອເຄບໍ່? ນຸ້ມດີ ນ້ຳພິກຕາໄຄ. ຖືກໃຈແຮງ.